ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາຣີວິວທຳມະຊາດພີ່ນ້ອງ ຢູ່ທົ່ງໄຮ່ທົ່ງນາຄືເກົ່າ. ນີ້ພີ່ນ້ອງ ນ້ຳກະເລີ່ມບົກແລ້ວພີ່ນ້ອງ ນ້ຳຢູ່ໃນໜອງນີ້. ບໍ່ໄດ້ເອົານ້ຳເຂົ້າໜອງ ໜອງປານີ້ກະຊິບົກແລ້ວບັດນີ້. ໄປລຸ້ນມອງພີ່ນ້ອງ ເບິ່ງມອງໃສ່ແຕ່ມື້ວານນີ້ ມອງສັ້ນໆ ມັນຊິຖືກຫຼືບໍ່ພີ່ນ້ອງ. ຈວດໆ ແລ້ວນີ້. ສົງໄສຄືຊິບໍ່ຖືກດອກພີ່ນ້ອງ ມອງອັນນີ້. ໂອ້ຍ ໂອ້ ຖືກເສີຍພີ່ນ້ອງ. ຄືຊິວ່າບໍ່ຖືກ ຖືກເດ້ ຖືກປາຄໍໃຫຍ່ຊ້ຳ. ໂອ້ຍ ບໍ່ໄດ້ເບິ່ງຊ້ຳພີ່ນ້ອງເອີຍ. ນີ້ ແຕ່ວ່າເຊົ້ານີ້ບໍ່ພີ່ນ້ອງ. ໂອ້ ຖືກປາຄໍໃຫຍ່ຊ້ຳ. ໂອ້ຍ ປາຄໍໃຫຍ່ພີ່ນ້ອງ. ໂອ້ຍ ບໍ່ໄດ້ເບິ່ງພີ່ນ້ອງ. ປາຄໍໃຫຍ່ ປາຄໍໃຫຍ່. ນີ້ ຖືກເສີຍພີ່ນ້ອງ ໂຕໜຶ່ງ. ມີແຕ່ຖືກໃບໄມ້ພີ່ນ້ອງ. ນ້ຳກະເລີ່ມບົກເລີຍ ເພາະວ່າບ້ານນາໄຊເຂົາອັດທາງເທິງພີ່ນ້ອງ. ເຂົາອັດທາງເທິງ ທາງລຸ່ມກະບໍ່ມີນ້ຳແລ້ວບັດນີ້ ນ້ຳມັນກະບົກແລ້ວບັດນີ້. ພວກຢູ່ທາງລຸ່ມ ມີແຕ່ຖືກໃບໄມ້ພີ່ນ້ອງ. ບໍ່ຖືກພີ່ນ້ອງ ບໍ່ຖືກ ຖືກໂຕດຽວ. ຖືກແຕ່ໂຕດຽວ ປາຄໍໃຫຍ່ ຖືກປາຄໍໃຫຍ່ພີ່ນ້ອງ. ນີ້ແຫຼະບ່ອນເຂົາເຈົ້າຢືນຢູ່ກາງໜອງນະນີ້ ເພາະວ່ານ້ຳມັນບົກເດ້ ຊ່ວຍຢືນໄດ້. ຢູ່ກາງໜອງນີ້ຢືນໄດ້ເລີຍ ນ້ຳບົກແລ້ວພີ່ນ້ອງ. ຄຳວ່ານີ້ຢືນຖ່າຍຢູ່ກາງໜອງບໍ່ໄດ້ເດ້ພີ່ນ້ອງ ຄວາມມັນເລິກນີ້ ຂ້າພະເຈົ້າເຈາະອອກນີ້ປະມານ 2 ແມັດ 3 ແມັດພຸ້ນແຫຼະ ຄວາມມັນເລິກ. ແຕ່ອັນນີ້ນ້ຳບົກເລີຍ ຢືນໄປຖ່າຍໄດ້ຢູ່ກາງໜອງ. ແລະວິວທຳມະຊາດບ້ານເຮົາ ບ້ານນອກບ້ານນາພີ່ນ້ອງ ທົ່ງໄຮ່ທົ່ງນາ ຢູ່ເຢັນແບບສະບາຍໆ ພີ່ນ້ອງ ບ້ານໆ ຢູ່ງຽບໆ ແບບມີຄວາມສຸກ ບໍ່ໄດ້ວຸ່ນວາຍຜູ້ໃດ ໃຊ້ຊີວິດແບບສະບາຍໆ ພີ່ນ້ອງ. ໃຊ້ຊີວິດແບບມັນບໍ່ເຈັບຫົວ ບໍ່ປວດສະໝອງ. ພຸ້ນກ້າພີ່ນ້ອງ ພຸ້ນກ້າ ກ້າກະເລີ່ມໃຫຍ່ແລ້ວພີ່ນ້ອງ. ກ້າຫາກະຫວ່ານ 2 ທິດນີ້ແຫຼະ ໄດ້ຢູ່ 2 ທິດ 2 ທິດ. ນາທັນໄດ້ໄຖພີ່ນ້ອງ ເພາະວ່າກ້າຍັງທັນໃຫຍ່ເທື່ອ. ນີ້ແຫຼະວິວທຳມະຊາດ ຢູ່ທົ່ງໄຮ່ທົ່ງນາຂ້າພະເຈົ້າ. ຖືວ່າພໍສົມຄວນ ວິວນີ້ສວຍ ງາມດີພີ່ນ້ອງ ທິວທັດ. ນີ້ພີ່ນ້ອງເນາະ. ງປາມີສອງໜອງເດີພີ່ນ້ອງເດີ ໜອງປານີ້ ໂຕນີ້ໜອງໜຶ່ງ ອັນນີ້ໜອງໜຶ່ງ ໜອງທີ່ວ່າ ໜອງນີ້ເອົາແລ້ວພີ່ນ້ອງ ເອົາປາແລ້ວ ຫວ່າງອັນຄລິບທີ່ແລ້ວທີ່ຂ້າພະເຈົ້າອັນຣີວິວ. ນີ້ພີ່ນ້ອງ ທຳມະຊາດ ໜອງນີ້ຍັງຢູ່ ປາຍັງມີຫຼາຍປາພີ່ນ້ອງ ບໍ່ມີແຫ ຖ້າມີແຫຕຶກເອົານີ້ໄດ້ ພໍໄດ້ອັນນ່າ ປົ່ນພີ່ນ້ອງ ພໍໄດ້ອັນນ່າ ຕຳແຈ່ວ. ທຳມະຊາດ ຢູ່ກັບທຳມະຊາດພີ່ນ້ອງ ທົ່ງໄຮ່ທົ່ງນາ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ. ຝາກຕິດຕາມຕອນຕໍ່ໄປເດີ ຈະອັນຣີວິວ ຈະຖ່າຍອັນນ່າ ຈະສ້າງຄລິບໄປເລື້ອຍໆ ສ້າງຄລິບບ້ານໆ ຄອນເທັນບ້ານໆ ໃຫ້ອັນນ່າ ພີ່ໃຫ້ນ້ອງເບິ່ງ. ໂອເຄພີ່ນ້ອງ ບາຍບາຍ.